ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ປິດສົກຮຽນ ແລະ ມອບໃບປະກາສະນີຍະບັດໃຫ້ນັກສຶກສາຈຳນວນ 279 ສະຫາຍ ທີ່ສຳເລັດການສຶກສາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຈຳນວນ 13 ເປົ້າໝາຍໃນສົກຮຽນ 2024-2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2025 ຢູ່ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄູອາຈານ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ສະຫາຍພັນເອກ ປະລິນຍາເອກ ສິງ ບຸນນິວົງ ຮອງກົມອົບຮົມກໍ່ສ້າງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ກ່າວວ່າ ສຳລັບນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີຈຳນວນ 13 ເປົ້າໝາຍທີ່ຮຽນຈົບໃນສົກຮຽນ 2024-2025 ເຊິ່ງປະກອບມີ ກໍ່ສ້າງເລັ່ງລັດ, ຍຸດທະບັ້ນຮົບ, ຍຸດທະສາດລະບົບ 1 ປີ, ຊຸດທີ 21 30 ສະຫາຍ, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ, ຊຸດທີ 26 17 ສະຫາຍ, ກໍ່ສ້າງປະລິນຍາໂທການເມືອງລະບົບ 2 ປີ, ຊຸດທີ 26 11 ສະຫາຍ, ກໍ່ສ້າງປະລິນຍາຕີການທະຫານລະບົບ 2 ປີ, ຊຸດທີ 14 30 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ລະບົບ 1 ປີ, ຊຸດທີ 10 20 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນນ້ອຍລະບົບ 1 ປີ, ຊຸດທີ 10 32 ສະຫາຍ, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ, ຊຸດທີ 3 24 ສະຫາຍ, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ, ຊຸດທີ 17 27 ສະຫາຍ, ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ, ຊຸດທີ 12 25 ສະຫາຍ, ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ, ຊຸດທີ 6 19 ສະຫາຍ, ກໍ່ສ້າງຊັ້ນສູງພາສາຈີນລະບົບ 4 ປີ, ຊຸດທີ 20 3 ສະຫາຍ, ກໍ່ສ້າງເລັ່ງລັດພາສາອັງກິດລະບົບ 1 ປີ, ຊຸດທີ 18 11 ສະຫາຍ ແລະ ບຳລຸງວຽກງານທະຫານທ້ອງຖິ່ນ ຊຸດທີ 10 30 ສະຫາຍ, ລວມທັງໝົດ 279 ສະຫາຍ, ຍິງ 3 ສະຫາຍ, ເຊິ່ງໃນນັ້ນຫ້ອງບຳລຸງວຽກງານການທະຫານທ້ອງຖິ່ນ ຊຸດທີ 10 ຈຳນວນ 30 ສະຫາຍ ແມ່ນໄດ້ຈັດພິທີມອບໃບຢັ້ງຢືນສຳເລັດໃນວັນທີ 30 ພຶດສະພາ 2025 ທີ່ຜ່ານມາ. ສຳລັບນັກສຶກສາໄດ້ຮັບໃບປະກາສະນີຍະບັດ ແລະ ໃບຢັ້ງຢືນຕາມຂໍ້ຕົກລົງຕົວຈິງ ໃນນີ້ມີທັງໝົດ 249 ສະຫາຍ, ຍິງ 3 ສະຫາຍ. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳ ແລະ ຄູອາຈານວິທະຍາຄານໄກສອນ ພົມວິຫານ ແລະ ນັກສຶກສາທີ່ສຳເລັດໃນການຮຽນໃນຄັ້ງນີ້. ພ້ອມນັ້ນ ສະຫາຍຍັງໄດ້ເນັ້ນໃຫ້ຜູ້ສຳເລັດການສຶກສາ ຈົ່ງນຳເອົາບົດຮຽນທີ່ໄດ້ຮຽນມາໄປພັດທະນາຕົນເອງ ແລະ ກົມກອງທີ່ຕົນເອງສັງກັດຢູ່ ເພື່ອເປັນການປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ.